ສະບາຍດີອາຈານ. ມື້ນີ້ອາຈານຢາກໃຫ້ນັກຮຽນທຸກຄົນຄິດເຖິງອະນາຄົດຂອງຕົນເອງ. ພວກເຈົ້າຝັນຢາກເປັນຫຍັງ ແລະ ຈະໄປເຖິງຝັນນັ້ນໄດ້ແນວໃດ? ມື້ນີ້ພວກເຮົາຈະມາລົມກັນເລື່ອງສຳຄັນຄື ການແຕ່ງງານກ່ອນໄວອັນຄວນ ແລະ ການມີລູກກ່ອນໄວອັນຄວນ. ອາຈານ, ນ້ອງເຫັນຄອບຄົວໜຶ່ງເຂົາແຕ່ງງານຕັ້ງແຕ່ອາຍຸນ້ອຍ ແຕ່ເຂົາກໍມີຄວາມສຸກດີ. ຄຳຖາມນີ້ດີຫຼາຍ. ການແຕ່ງງານໄວບໍ່ແມ່ນເລື່ອງທີ່ຜິດ, ແຕ່ສິ່ງສຳຄັນຄືຕ້ອງມີໃນເວລາທີ່ເໝາະສົມ ແລະ ມີຄວາມພ້ອມ. ແຕ່ພວກເຈົ້າອາຍຸຍັງນ້ອຍ, ພວກເຈົ້າຍັງບໍ່ພ້ອມທາງດ້ານຮ່າງກາຍ, ຈິດໃຈ ແລະ ເສດຖະກິດ. ຖ້າຕັດສິນໃຈແຕ່ງງານໄປ ແລະ ມີລູກໄວ ອາດສົ່ງຜົນຕໍ່ອະນາຄົດຂອງພວກເຈົ້າ. ອາຈານ, ຖ້າເກີດການຖືພາໃນອາຍຸຍັງນ້ອຍ ມັນຊິມີຜົນກະທົບຫຍັງແດ່? ແນ່ນອນວ່າມີຜົນກະທົບຫຼາຍ ເຊັ່ນ ສຸຂະພາບຂອງແມ່ ແລະ ເດັກອາດສ່ຽງ, ນັກຮຽນຕ້ອງຢຸດຮຽນ, ຂາດໂອກາດໃນອະນາຄົດ, ອາດມີຄວາມກົດດັນໃນຄອບຄົວ. ອາຈານ, ແລ້ວພວກເຮົາຄວນປ້ອງກັນແນວໃດ? ພວກເຈົ້າຄວນເອົາໃຈໃສ່ໃນການຮຽນ, ຮູ້ຄຸ້ມຄອງຕົນເອງ, ຮູ້ປະຕິເສດໃນສິ່ງທີ່ບໍ່ພ້ອມ ແລະ ຮູ້ທີ່ຈະປຶກສາຜູ້ໃຫຍ່ເມື່ອມີບັນຫາ. ມີນາ ມາພີ້. ໂດຍແມ່. ແມ່ມີເລື່ອງຊິລົມນຳ. ຕອນນີ້ຄອບຄົວເຮົາລຳບາກຫຼາຍ, ຢາກມີຄົນມາສູ່ຂໍເຈົ້າແຕ່ງງານ. ຮະ ແມ່? ລູກຍັງຮຽນຢູ່ ແລະ ລູກກໍມີຄວາມຝັນ. ລູກຢາກເປັນຄູ, ລູກຍັງບໍ່ຢາກແຕ່ງງານ, ລູກຍັງບໍ່ພ້ອມ. ແມ່ເຂົ້າໃຈ, ແຕ່ຊີວິດບາງຄັ້ງກໍເລືອກບໍ່ໄດ້. ຖ້າເຈົ້າແຕ່ງງານ ອາດຊິເຮັດໃຫ້ຄອບຄົວເຮົາດີຂຶ້ນ. ແມ່, ຖ້າລູກແຕ່ງງານ, ເລື່ອງອະນາຄົດຂອງລູກເດ? ແລ້ວຄອບຄົວເຮົາຊິລຳບາກກວ່າເກົ່າໃດ໋. ນ້ອຍ, ເຈົ້າຢ່າຟ້າວຕັດສິນໃຈ, ເຮົາຄວນໄປປຶກສາ ອສບ, ອາຈານ ແລະ ນາຍບ້ານ ເພື່ອຫາທາງອອກຊ່ວຍກັນ. ບາງເທື່ອກໍອາດຈະຕັດສິນໃຈໄວເກີນໄປ, ເຮົາຄວນໄປຟັງຄຳແນະນຳຂອງເພິ່ນ. ມື້ນີ້ເຮົາຈະມາປຶກສາເລື່ອງຊ່ວຍໃຫ້ຄອບຄົວມີນາ ແລະ ການແຕ່ງງານໄວໃນຊຸມຊົນເຮົາ. ຕາມປະສົບການທີ່ຂ້ອຍໄດ້ລົງໄປສຳຫຼວດໃນຫຼາຍຄອບຄົວ ແລະ ພົບວ່າເດັກແຕ່ງງານໄວ ສ່ວນໃຫຍ່ຈະຢຸດຮຽນ ແລະ ບໍ່ມີອາຊີບທີ່ໝັ້ນຄົງ. ອີກທັງການຖືພາແຕ່ອາຍຸຍັງນ້ອຍເຮັດໃຫ້ເສຍສຸຂະພາບ, ມີຄວາມສ່ຽງສູງຕໍ່ແມ່ ແລະ ເດັກ. ຂ້ອຍເຄີຍເຫັນຫຼາຍກໍລະນີທີ່ເດັກແຕ່ງງານໄວ ແລ້ວຊີວິດລຳບາກ. ລູກຂອງຂ້ອຍກໍເຄີຍເກືອບແຕ່ງງານໄວ, ແຕ່ຍັງດີທີ່ມີຄູອາຈານຊ່ອຍແນະນຳ. ພວກເຮົາຄວນຮ່ວມມື ບໍ່ໃຫ້ມີການແຕ່ງງານກ່ອນໄວອັນຄວນໃນບ້ານເຮົາ. ນອກຈາກນີ້, ພວກເຮົາຍັງສາມາດຈັດກິດຈະກຳໃນຊຸມຊົນ ເຊັ່ນວ່າ ຈັດອົບຮົມໃຫ້ຄວາມຮູ້ແກ່ເດັກ ແລະ ໃຫ້ພໍ່ແມ່ ໃຫ້ຄວາມຮູ້ໃນຊຸມຊົນ. ສະນັ້ນ, ຂ້ອຍຂໍແນະນຳໃຫ້ມີນາຮຽນຕໍ່ ແລະ ຄອບຄົວຂອງລາວຕ້ອງສະໜັບສະໜູນ ແລະ ຊຸມຊົນຈະຊ່ວຍເຫຼືອ. ຂອບໃຈສຳລັບທຸກຄົນຫຼາຍໆ. ອະນາຄົດຂອງລູກສຳຄັນກວ່າທຸກຢ່າງ. ຂອບໃຈທຸກຄົນ, ຂ້ອຍຈະພະຍາຍາມຮຽນ ແລະ ບໍ່ໃຫ້ທຸກຄົນຜິດຫວັງ ເພື່ອອະນາຄົດທີ່ດີຂອງຂ້ອຍ. ນີ້ແຫຼະແມ່ນທາງເລືອກທີ່ດີ, ການສຶກສາຈະພາເຈົ້າໄປສູ່ອະນາຄົດ, ຢ່າແຕ່ງງານກ່ອນອາຍຸ 18 ປີ, ໃຫ້ຄວາມສຳຄັນການສຶກສາ, ຊຸມຊົນ ແລະ ຄອບຄົວຕ້ອງຊ່ວຍກັນ.